ໂຕນີ້ເຮັດຫຍັງ? ໃສ່ຂອກເຂົາເຈົ້າອໍເດີ. ໂອ້ ຊິເອົາ ອໍເດີ 200 ດອນ. ໂອ້ ໄສ້ກອກໂຕນີ້ຫຼາຍເນາະ ຄ່ອຍໆເດີ. ປາດ ພີ່ນ້ອງ ລາວເຮັດແຕ່ທິດແລ້ວນີ້ນະເນາະ ເຈົ້າເຮັດເນາະ. ເຮັດທິດແລ້ວນີ້ ຂາໝູຫົກຂາ. ໄປຊື້ຢູ່ຟູດໄລອອນນະ ຂາໝູນະ ແພງ ແພງ ຮູ້ໄດ້ ແພງແທ້ແພງວ່າ. ຂ້ອຍໄປຊື້ໃຫ້ລາວເຮັດ ເອີ ບໍ່ໄດ້ໄປຊອກຊື້ຢູ່ບ່ອນມັນຖືກເດ້ ຊື້ຢູ່ອັນສົດໆແພງໆເລີຍ. ບໍ່ຮູ້ຈັກເດ້ວ່າຊິເຮັດຂາຍ ວ່າຊິເຮັດກິນເນາະ. ອ້າວ ນີ້ໆ ຄຸກໍມີ. ເອົາໃສ່ຈັ່ງຊີ້ໂລດຫວາ? ເອີ ໃສ່ຄຸ ໃສ່ຖົງຊັ້ນ ເອີ ກໍໃສ່ຖົງກັນ ແລ້ວກໍໃສ່ຄຸນີ້ນະ. ເອີ ເອີ ໂອ້ຍ ອ້າວ ນີ້ ນັບເບິ່ງ ມີບັກເຜັດບໍ່ໂຕນີ້? ຫ້າ ໂຕນີ້ບັກເຜັດ. ຫ້າແລ້ວ. ໄປເຂົາເຈົ້າຊື້ມາກິນ ແລ້ວກໍເນັ້ນບໍ່ເຜັດດອກ ຫ້າລະ. ບໍ່ໄດ້ເຜັດປານໃດ. ເຮົາກິນຍັງໄດ້ ເຜັດ. ໃສ່ຖົງລະ 12 ອັນໄດ້ບໍ່? ເອົາເປັນຄຸໄປເລີຍເນາະ ມັນຢູ່ຮ້ານ ຊິເອົາໄປໃຫ້ມັນຢູ່ຮ້ານ. ເກົ້າ 10 ປ້າ ຖົງໃຫຍ່ເນາະ. ນະ ເບິ່ງໄດ້ໄໝ? That's a big look you guys. Sausage sausage. 10 ລະບ່ອນແປງ. ປ້າໂທ້ ຄືຂໍ້ໃຫຍ່ແທ້ ເຈົ້າຊິໄດ້ທຶນຫວາ? ບໍ່ໄດ້ທຶນກະຢ່າມັນລະ ໃຫ້ພີ່ໃຫ້ນ້ອງກິນ. ເອີ ແມ່ນຢູ່ ໃຫ້ນາງມົນ ແຕ່ວ່າໂຕເຮັດຂາຍນີ້ ປ່ຽນໃໝ່ເດີ. ປາດ ຂໍ້ໜຶ່ງສ່ຳສີ່ ສ່ຳສອງຂໍ້ ເຂົາເຈົ້າເຮັດໄດ້ນີ້ຕູ້. ມັນເປັນນຳໄສ້ ໄສ້ມັນໃຫຍ່ແປງ. ທັງໃຫຍ່ແລ້ວບໍ່ແລ້ວ ທັງອັນຍາວອີກນະ ເຈົ້າເຮັດບັກຍາວໆເນາະ. ຢ່າມັນອັນຍາວ ອັນມັນສັ້ນແດ່ ຍາວແດ່ ມັນກໍບໍ່ໄດ້ສະເໝີໄປ ຕ່າງຄຳເດ້. ອ່ະ ສູດນີ້ເຮັດໃຫ້ນາງມົນຊື່ໆເດີ ສູດນີ້ເດີ. ສູດໜ້ານີ້ບໍ່ໄດ້ ເຮົາເປັນຜູ້ໄປຊື້ອັນຂາໝູ ເຮົາຮູ້ເດ້ວ່າມັນແພງ ຂາໜຶ່ງ 24 ດອນ ພີ່ນ້ອງ ເຮັດແບບມັນຊິໄດ້ທຶນ. ບໍ່ ທຳອິດເຮົາວ່າມາຂາຍ ເອີຍ ເອົາມາກິນ. ດີກວ່າເຮັດອັນນັ້ນ ສີ່ຂໍ້ຫ້າ ອັນນີ້ນະ ຂໍ້ສີ່ຂໍ້ເອົາແນ່ນະ ເຮັດກິນເດ້. ອັນນັ້ນເທົ່າໃດລະ? ໜຶ່ງ ອັນດຽວມັນກໍເທົ່າໃດລະ? ສີ່ ຫ້າ ນີ້ນະ ແມ່ນຖົງລະຫ້າຫະ. ມັນບໍ່ຮອດ 20 ຊ້ຳຕິ ບໍ່ແພງ. ເອີ ຫ້າລະນີ້ ຫ້າລະມັດໄວ້ກ່ອນ. ມັນຊິຫຼົງຫັ້ນນະ. ແມ່ນຄວາມ ພໍແລ້ວ ບໍ່ຕ້ອງຍາກກໍໄດ້. ເອີ ມັນຊິໄຂຍາກ ຕາຍເບິ່ງ ກ້ຽງ. ບໍ່ກ້ຽງ 200 ດອນ ກ້ຽງ. ປອບໃຈຕົວເອງຕະຫຼອດເນາະເຈົ້າເນາະ. ບໍ່ ແລ້ວກໍເຮັດອີກ. ຄົນໄປຊື້ລະແມ່ນເຮົານີ້ລະ ຊອກຊື້ດູກໝູ I mean ຂາໝູ ຂາໜຶ່ງ 24 ດອນຫັ້ນ ກະວ່າຖືກແລ້ວໄດ໋ຫັ້ນ. ອ້າວ ໃຫ້ເບິ່ງເລີຍເດີ ລີໂມນເອີຍ ນີ້ ໂຕນີ້ໂຕກ່ອນຕິ ໂຕນີ້ໂຕກ່ອນ ເອົາໄວ້ກິນ ເອົາໄວ້ກິນ. ບໍ່ ມັນເຜັດໄດ໋ນີ້ ໂຕກ່ອນນີ້. ເອີ ໃຫ້ມັນຊັ້ນນະ ຄັນເຜັດລະ ເຂົາມັກເຜັດເດ້ ເດັກນ້ອຍນັ້ນເຂົາມັກກິນເຜັດ. ໂມນ ໂມນເບິ່ງນີ້ນະ ມັນຂໍ້ສ່ຳໃດນີ້ ເອົາແທ້ເອົາວ່າ ໂມນເອີຍ ກິນຮອດປີບໍ່ນີ້? ເດັກນ້ອຍເຂົາມັກເດ້ ໃສ່ລ່ອນນຳເດີນີ້ເດີ ໃສ່ລ່ອນເຂົາກິນນັ້ນ. ໂຕໃສ່ລ່ອນກໍມີ ໂຕບໍ່ໃສ່ລ່ອນກໍມີເດີ. ອັນໃສ່ລ່ອນນະມັນແຊບ ໃສ່ຫຼາຍກິນ ບໍ່ໄດ້ໃສ່ອັນຜັກ. ຄັນແມ່ນໃຜມັກອັນໃບຂີ້ຫູດຫັ້ນນະ ກໍສັ່ງລາວເດີ ແຕ່ວ່າຂ້ອຍບໍ່ມັກ ຂ້ອຍບໍ່ມັກໃສ່ໄສ້ກອກນະ. ມີໃບຂີ້ຫູດສົດ ໃບຂີ້ຫູດຫັ້ນ ອັນຂ້ອຍບໍ່ໃຫ້ໃສ່ຊຸດນີ້ນະ ເພາະວ່າຂ້ອຍບໍ່ມັກ ມັນ ບັດເວລາກິນແລ້ວມັນເອື້ອມອອກຫັ້ນນະ Oh my god I don't like it ເອື້ອມອອກ ມີແຕ່ກິນໃບຂີ້ຫູດ I don't like ໃສ່ອັນນຳ ແຕ່ຫົວສີໄຄກັບອັນຜັກທຽມ ຜັກບົ່ວ that's it ຜັກຊີໄຄ ຖົງລະຫ້າ ຖົງລະຫ້າ ຖົງລະຫ້າຖົງ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍ ຫ້າ ອັນນັ້ນ 10 ລະນະ ຄວນຊິໃສ່ຖົງລະຫົກຕູ້ ກະຫົກ ຫົກ ຫົກສີ່ ເອີ ກໍຢ່າ 24 ມັນຮູ້ຈັກເປັນຈຳນວນ. ປາດ ປານວ່າອັນ ໂອ້ ເອີ next time ເດີ ຄັນແມ່ນໃຜມັກໃບຂີ້ຫູດ ມັກໃບຂີ້ຫູດຊິໃສ່ໃຫ້ ສັ່ງໄດ້ ຕູ້ນິດລາວມັກໃຫ້ສັ່ງ. ມີໃບຂີ້ຫູດສົດ ຫອມ ເອີ ແກ່ ມັນເອົາ ຄັນເຮົາເອົາໃສ່ຕ້ອງຊອຍແລບໆ ຢ້ານມັນແຂງ. ຄັນໃສ່ເອາະນີ້ໂອເຄຢູ່ ປາຊິ ຮອດແລ້ວບໍ່? ຫ້າແລ້ວບໍ່? ປາດ 20 ແລ້ວນີ້ນະ. ຄັນອັນເຮັດໄປຂາຍອັນບຸນວັດນີ້ ຢ່າສູ່ເຮັດຂໍ້ໃຫຍ່ປານນີ້ເດີ. ບໍ່ຮູ້ລະ ມັນໃສ່ລະ ໃສ່ລະ ສາມ ຂໍ້ໃຫຍ່. ໂນ ຂໍ້ສັ້ນຊັ້ນຕົວະ ຄັນຂໍ້ໃຫຍ່ລະຍັງເຮັດຍາວຢູ່. ເຮົາເຫັນເຂົາເຈົ້າເຮັດອັນນະ ເປັນຄືກ້ອນລູກຊີ້ນນີ້ແຫຼະ. ໃຫ້ມັນສອງຖົງ ມັນຫຼາຍແລ້ວລະ. ມັນຊິກິນບໍ່ເບິດ. ຊິກິນບໍ່ ມັນຊິກິນບໍ່ເບິດ ມັນຊິນານມາຊື້. ເທື່ອໜ້າກໍເຮັດໃຫ້ມັນໃໝ່ອີກກໍໄດ້. ເຮັດ ອັນບັກໃຫຍ່ອັນນີ້. ເອີ ມັນລະວ່າເອົານ້ອຍໆຕື່ມໃຫ້ມັນລະວ່າ ເອົາອັນໃຫຍ່ໃຫ້ມັນໂລດ. ໃຫຍ່ເບິດນັ້ນລະ ມັນບໍ່ມີອັນນ້ອຍດອກຫັ້ນນະ. ເອີ ເດັດສອງທີ່ ມັນບໍ່ມີ ແຕ່ວ່າມັນເປັນນ້ຳຖົງຊື່ໆ. 20 ແລ້ວບໍ່? ເອີ 20 ອີກສີ່ອັນກໍເອົາໄງ ແລ້ວໃຜສັ່ງເຈົ້າແດ່ກໍເອົາອອກເລີຍ. ເອີ ລະວ່າເອົາຖົງນ້ອຍໆຕື່ມໃຫ້ມັນລະວ່ານີ້ ອອກລາຍໄດ໋ນີ້. ມັນເບິ່ງພໍວໍ້ ມັນວ່າຕູ້ນິດ ອັນປ້ານິດລາວຊິຊີດິງ ມັນວ່າ ມັນໄມ່ມີອັນ ຖົງນ້ອຍຊະ ຍັງຄົ້ນເອົາອັນບັກເຜັດຕື່ມໃຫ້ມັນຢູ່. ສີ່ວະ ສີ່ຊັ້ນຕົວະ ບໍ່ ມັນຈະບໍ່ສີ່ ມັນຫຼາຍໆຕາ ເຕັມ ນັບໄປນັບມາແລ້ວມັນຄືຫຼາຍເດ້ ເບິດ ເບິດເລີຍ. ເອີ ຕື່ມມັນໂລດ. ເອົາ ຕື່ມໃຫ້ຮຽບຮ້ອຍ ຈັກໜ້ອຍ ມີອັນໃສ່ຮ້ອນ ອັນບໍ່ໃສ່ຮ້ອນເດີ ບໍ່ແມ່ນວ່າມີແຕ່ໃສ່ຮ້ອນເບິດໃດ໋. ໂຕເກົ່າຫັ້ນບໍ່ໄດ້ໃສ່ຮ້ອນບໍ່? ເອີ ໂອ້ ສົມພໍມັນຄໍນ້ອຍເນາະ ແຕ່ວ່າໂຕໃໝ່ນີ້ເຮົາມັກ ມັນແຊບ ເອົາຈົ່ງໄວ້ກິນເດີ. ໄດ້ລະບໍ່? ເອີ ໄດ້ລະ ໄດ້ລະ ໂອເຄ ນີ້ເດີ ນີ້ເດີ ເກັບຄືນໄວ້ນີ້ ປານນັ້ນກູຄ່ອຍຈະເອົາອອກ. See you later. Thank you for watching.